ໃຫ້ບ່າວເຟື່ອງພາທ່ອງທ່ຽວເນາະທຸກຄົນ ທ່ອງທ່ຽວເລາະຕາມເຮືອນເຂົາ. ໂອ້ ເຮືອນງາມຄັກ ຕັ້ງລຽນກັນເນາະ ເຮືອນກໍໄດ້. ດຽວນີ້ເລີ່ມປູກກ້ວຍ ເຮົາເຮັດກ້ວຍ ປູກກ້ວຍທຳມະຊາດ. ທາງຂຶ້ນມານີ້ເນາະທຸກຄົນ ແບບວ່າເຮົາຢາກເຮັດທຳມະຊາດ ແບບວ່າຢູ່ຕາມປ່າດົງ. ໂອ້ ນີ້ໂຕແມ່ ອັນນີ້ເອີ້ນວ່າແມ່ນໂຕແມ່ເດ້ ໂຕນີ້ ໂຕແມ່ຢາຮາກດຽວເນາະ. ໂຕນີ້ແນ່ ຂ້ອຍຊື້ໂລໜຶ່ງ 30 ພັນ. ຄວາມສູງມັນ ມັນສູງແຕ່ສ່ຳນັ້ນຊື່ເດ້. ສູງສຸດສ່ຳນັ້ນເຫັນຢານີ້ນະ. ສະບາຍດີ ສະບາຍດີ. ສະບາຍດີ ສະບາຍດີ ບ່າວຄຳນ້ອຍເດີ ອັນນີ້ເດີ. ເຮັດປະຕູໂຄ້ງເຂົ້າມານີ້ເນາະ. ແລ້ວເຮົາປູກກ້ວຍອອກ ຄັກແທ້ ຄັກແທ້. ທຳມະຊາດ ທຳມະຊາດມາເນາະ. ອັນນັ້ນເບີມັນຂຶ້ນ ເຮັດແບບທຳມະຊາດເລີຍນະເນາະ. ເປັນປູກເນາະ ກ້ວຍນີ້. ໂຕນີ້ເຮົາຫາປູກໃໝ່ ໂຕນີ້ເຮົາປູກເກົ່າ ໂຕນີ້ປູກເກົ່າແລ້ວ ອັນນີ້. ນີ້ງາມເລີຍ ຂຶ້ນມາ. ຂ້ອຍຫາອອກລົດເຂົ້າມາຍັງມາຕຳ. ຍັງມາດາດຢູ່ຫັ້ນເດ້ ຍັງແຕກ ແບບວ່າ ຕຳຢູ່ ເຂົາຕັ້ງເຫຼັກມາ. ຕັ້ງ ແບບວ່າມັນກາຍຍາມເຮົາປູກແລ້ວເດ້. ມັນບໍ່ດີແລ້ວ ກາຍຍາມແລ້ວ ກາຍຍາມຍາມນີ້ ເດືອນ ປູກກ້ວຍນີ້ປະມານເດືອນ 6 ເດືອນ 7 ເດ້. ໃຫ້ບ່າວເຟື່ອງພາທ່ອງທ່ຽວເນາະທຸກຄົນ ທ່ອງທ່ຽວເລາະຕາມເຮືອນເຂົາ. ໂອ້ ເຮືອນງາມຄັກ. ຕັ້ງລຽນກັນເນາະ ເຮືອນກໍໄດ້. ດຽວນີ້ເລີ່ມປູກກ້ວຍ ເຮົາເຮັດກ້ວຍ ປູກກ້ວຍທຳມະຊາດ. ຕັ້ງຕົວນີ້ແຫຼະ ອອກໄປ ອອກຄົບເລີຍ. ປູກກ້ວຍ ເຮົາຊື້ນຳເຂົາເບ້ຍໜຶ່ງ 10 ພັນນະ. ກ້ວຍຕົວນີ້ຕິ? ກ້ວຍປ່ານະ. ແຕ່ລະ ອັນນັ້ນກ້ວຍປ່າ. ກ້ວຍແບບອອກທຳມະຊາດຢູ່ ອອກທຳມະຊາດຢູ່ປ່າຫັ້ນ ແມ່ນແຫຼະ ມັນບໍ່ແມ່ນກ້ວຍແບບນັ້ນ. ບໍ່ແມ່ນແບບນີ້. ເຂົາເອີ້ນຢວກ ແບບຢວກ. ຫຼາຍເຂົາເອີ້ນຢວກ ສັບທ້ອງຖິ່ນ. ຈ້າງເຂົາປູກນີ້ ອັນນ່າ ໄລ່ຄຸ້ມໜຶ່ງ 5 ພັນ. ຄຸ້ມລະ 5,000 ກີບເນາະ. ແລ້ວເຮົາຊື້ອັນນ່າ ແບບວ່າ ເປັນຕົ້ນ ຕົ້ນ 10 ພັນ. ຈ້າງປູກ 5,000 ອີກເປັນ 15 ເນາະ. ທາງຂຶ້ນມານີ້ເນາະທຸກຄົນ ແບບວ່າເຮົາຢາກເຮັດທຳມະຊາດ ແບບວ່າຢູ່ຕາມປ່າດົງ. ນີ້ເປັນປ່າດົງເນາະ. ໂອ້ ມັນນີ້ກໍຕັດ ດົງຫຍັງອັນນີ້ນະ ບ່າວເຟື່ອງ? ອັນນີ້ເຂົາເອີ້ນດົງຫຍັງອັນນີ້? ດົງທຳມະຊາດ. ດົງທຳມະຊາດເນາະ. ເປັນດົງທຳມະຊາດ. ຕົວນີ້ປະມານ 100 ໜຶ່ງ ຕົວນີ້ເຮືອນຫຼັງນີ້ 100 ໜຶ່ງ 100 ໜຶ່ງ. ຕົວນີ້ຫຼັງເຮືອນຂ້ອຍຊິນອນນີ້ 25 ລ້ານ. 25 ລ້ານເນາະນີ້ເນາະ. 25 ລ້ານ ເຮືອນຂ້ອຍຊິນອນ. ອັນນີ້ບ່າວເຟື່ອງເນາະທຸກຄົນ ຫົວໜ້າຜູ້ອັນປຸງແຕ່ງຢາພື້ນເມືອງເຜົ່າຕອງເຫຼືອງ. ນີ້ມັນສະຖານທີ່ ໂຕນີ້ມັນໂຕແມ່ຢາເຮົາ ໂຕແມ່ ໂຕນີ້ຢາຮາກດຽວ ເອີ້ນຢາ. ເບິ່ງ ຢາຮາກດຽວນີ້ເນາະ ອັນນີ້. ໂດຍ ໂດຍ ໂດຍ. ເອົາມາປູກນີ້ເລີຍວ່າເກີດເອງຢູ່ນີ້. ຢູ່ນີ້ເກີດເອງທຳມະຊາດ ເກີດເອງຢູ່ນີ້ເນາະ. ໂດຍ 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 ອັນນີ້ແຫຼະ. ໂອ້ ນີ້ໂຕແມ່ ອັນນີ້ເອີ້ນວ່າແມ່ນໂຕແມ່ເດ້ ໂຕນີ້ ໂຕແມ່ຢາຮາກດຽວເນາະ. ໂຕນີ້ແນ່ ຂ້ອຍຊື້ໂລໜຶ່ງ 30 ພັນ. ຊື້ຮາກມັນ 30 ພັນ. ໂອ້ ທຸກຄົນ ມີປະມານ ຢູ່ນີ້ປະມານອັນນ່າ ສີ່ຂຸມ ສີ່ຂຸມເນາະ. ບໍ່ທັນໄດ້ປູກນະ ເກີດທຳມະຊາດແຖວນີ້ ເກີດທຳມະຊາດແຖວນີ້ ຢູ່ດົງນີ້ເລີຍ. ເຂົາເຮັດອະນຸລັກ ໂຕແມ່ຢາຮາກດຽວເນາະ. ເປັນແບບນີ້ ທັງໝົດມັນມີ ໂຕແມ່ຢາຮາກດຽວ. ຄວາມສູງມັນສູງແຕ່ສ່ຳນັ້ນຊື່ໃດ໋. ສູງສຸດສ່ຳນັ້ນເຫັນຢານີ້ນະ. ບໍ່ສູງກວ່ານັ້ນອີກບໍ່? ຕຶກສ່ຳນີ້ແຫຼະ. ໂອ້ ຢູ່ລຸ່ມພຸ້ນກໍມີອີກກົກໜຶ່ງ. ຄວາມເຍີນີ້ສຸດແຕ່ສ່ຳນີ້. ຢາໂຕນີ້ມັນຫາຍາກເລີຍ. ຊອກອ້າຍນ້ອງເຮົາຊື້ນີ້ປະມານໂລໜຶ່ງ 30 ພັນ. 30 ພັນເນາະ. ໂລໜຶ່ງ 30 ພັນ. ຢາຮາກດຽວ ໂຕແມ່ຢາຮາກດຽວ ໂຕແມ່. ສູງສຸດນີ້. ອັນນີ້ກໍກົກໜຶ່ງຢູ່ນີ້ເນາະທຸກຄົນ. ໂຕແມ່ຢາຮາກດຽວ. ໂຕນີ້ກໍບໍ່ ເຂດໃດທ້ອງຖິ່ນໃດມີເນາະນີ້. ເຂົາອາດຈະຊື້ໂລໜຶ່ງ 30 ພັນກີບເນາະທຸກຄົນ. ບໍ່ມີ ມີແຕ່ຢູ່ນີ້ແຫຼະ. ມີແຕ່ຢູ່ດົງນີ້ເນາະ. ອັນນີ້ກໍແມ່ນເນາະ. ແມ່ນວ່າ ເຮົາເຮັດທຳມະຊາດ ເຮັດອະນຸລັກ. ນີ້ທຸກຄົນ ໃບອ່ອນມັນຈະເປັນແບບນີ້ທຸກຄົນນະ ໃບອ່ອນນະ. ຢູ່ກອງໃບມັນຈະມີດອກແບບນີ້ເດ້ທຸກຄົນ. ນີ້ບ່ອນນີ້ມັນບໍລິເວນເຂົາຈະເຮັດອັນບ່ອນຜະລິດປຸງແຕ່ງຢາພື້ນເມືອງເລີຍເນາະທຸກຄົນ. ຖືວ່າກຽມປຸງແຕ່ງ ເນາະ ອັດມັນເປັນແບບວ່າເຮົາແຂກຈະມາຢາມ ກິນເຂົ້າກິນນ້ຳເນາະ ໄປຄ່ຳ. ບໍ່ເມົາຫວານໜ້ອຍ. ສະບາຍດີ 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 ສະບາຍດີ. ບ່າວຄຳນ້ອຍເດີ ອັນນີ້ເດີ. ບ່າວຄຳນ້ອຍ. ເຮືອນລາວ. ສະບາຍດີ ສະບາຍດີ. ບໍ່ ນີ້ນະ ໄດ້ພໍ່ເດີ ສະບາຍດີເດີ. ຄັບຜົມ ເອົາລາວ ຄັບຜົມ ອ້າຍ ສະບາຍດີ. ຢ່າລືມເດີ ບາດນີ້ ຢ່າລືມ ບາດນີ້ທາງຫັ້ນໄປເດີ. ລົງທາງໄປແຈ້ງອີກ. ບໍ່ຄືເຫັນຄຳນ້ອຍໃດ. ນະ ເພາະບັກບຸນເຂົ້າມາແລ້ວ ເຂົາແຂ່ງກັນນີ້ ປີໄກ່ ໄກ່ລົດ. ບໍ່ແມ່ນບ້ານເຮົາກໍ. ແມ່ນໆ ໆ ເຂົາຢູ່ ເງິນໃຫ້ໝົດແລ້ວຫວາ? ເງິນໃຫ້ເມື່ອກີ້. ກຳລັງກໍ່ສ້າງເນາະທຸກຄົນ. ນີ້ທາງເຂົ້າມານີ້ ນີ້ກໍມີທາງ. ເຮັດປະຕູໂຂງເຂົ້າມານີ້ເນາະ. ແລ້ວເຮົາປູກກ້ວຍອອກ. ຄັກແທ້ ຄັກແທ້. ເປັນໝາກປີ ເຮົາກໍໄດ້ກິນໝາກປີມັນ. ແມ່ນ. ນີ້ ເອົາຕອນຂ້ອຍມາທຳອິດ ເອົາໝາກປີກົກໂຕນີ້ນະມາປູກ. ມັນເປັນໝາກປີໂຕນັ້ນເຂົາເນາະ. ໜ່ວຍມັນໃຫຍ່ໆ ຂອງປ່າເນາະ. ແລ້ວ ໝາກປີໃຫຍ່ ກ້ວຍເຂົາເອີ້ນຢວກ. ໝາກປີກົກຢວກ ອັນນີ້ມັນຢວກອັນນັ້ນ ອັນນີ້ກ້ວຍນ້ອຍ. ແລ້ວເຮົາຊອຍແຄຣ ແຄຣ ມັນແຫຼະ ເປັນໝາກປີໃຫຍ່ຫັ້ນນະ. ແບບວ່າເຮົາຢາກເຮັດທຳມະຊາດ ໃຫ້ມັນເຍອະມາເນາະ. ອັນນັ້ນ ເບີມັນຂຶ້ນ ເຮັດແບບທຳມະຊາດເລີຍນະເນາະ. ເປັນ ເວລາຂຶ້ນມານີ້ເປັນແຫວງາມເນາະ. ແມ່ນ ເຮົາປູກໄດ້ປະມານ 2 ມື້. ມື້ໜຶ່ງມັນຂຶ້ນມາກໍເປັນກົກງາມໆ ແຄມທາງ ແລ້ວກໍເຢັນ ຍ່າງມານີ້ສະບາຍ. ບັດມັນໃຫຍ່ມາກໍຈະມາຫຼິ້ນນຳຕື່ມ. ບັດກ້ວຍນີ້ຂຶ້ນມາ ກ້ວຍຂຶ້ນສູງໄດ້ແລ້ວ. ເລີ່ມຂຶ້ນ ມາທ່ຽວ ມາມື້ໜ້ານີ້ມາຊື້ປາແດກມາຝາກສາວຕິກແດ່. ສາວຕິກວ່າຢາກໄດ້ປາແດກ. ໂອ້ ປາແດກແຖມກໍຄັກວ່າເນາະ ຕາມທາງ. ເອົາມາໃສ່ຕຳຕົ້ມໝາກຫຸ່ງ. ເຂົານີ້ມັກຂະໜາດໃດໝາກຫຸ່ງ. ເອົາເບ້ຍມາປູກເຊີ. ໂອ້ ຢາກໄດ້ຢູ່ບ້ານເດ້ ເອົາມາໃຫ້ຈັກສອບປະ. 10 ປາຍກົກຢູ່ບ້ານນະ ໝາກຫຸ່ງນະ ກິນຈົນບໍ່ລ້ອນ ໄດ້ເກືອໝູ ເອົາໃຫ້ໝູກິນ. ແຕ່ເຮົາກໍກິນເຕັມທີ່. ກົກໜຶ່ງເປັນໝາກບໍ່ແມ່ນທຳມະດາ ຈົນວ່າກົກຈົນຫັກ. ໝາກຫຼາຍເນາະ. ລົມພັດ ລົມພັດຕົ້ນໄມ້ ມັນເປັນຈອມປວກເດ້ ເປັນນັ້ນ. ໂຕນີ້ເຮົາຫາປູກໃໝ່ ໂຕນີ້ເຮົາປູກເກົ່າ. ໂຕນີ້ປູກເກົ່າແລ້ວ ອັນນີ້ ນີ້ງາມເລີຍ ຂຶ້ນມາ. ຫາອອກມານະ ມາອິດແລ້ວປູກ ແບບວ່າໄດ້ເບ້ຍມັນໜ້ອຍໜຶ່ງຊື່ນະ ແລ້ວເກັບມາປູກ. ໂອ້ ພໍດີໄດ້ ພໍໄດ້ປະມານ 5 ເດືອນ. ໂຕນີ້ ບໍ່ແມ່ນ ອັນນີ້ມັນ ແມ່ມັນແທ້ມັນຕາຍເນາະ. ເນົ່າ ຕາຍ ເນົ່າແລ້ວ. ລູກມັນປົ່ງອອກມານະ. ໂຕມັນປົ່ງ ອັນນີ້ ອັນນີ້ລູກມັນປົ່ງອອກມາ. ເລີ່ມເປັນໜໍ່ ບັດໜ້າລາວກໍອອກໜໍ່ມາຫຼາຍແລ້ວ ເປັນກໍເປັນກໍນະ. ໂອ້ ກຳລັງເລີ່ມ ປາຕູໂຂງແຖວນີ້. ປາຕູໂຂງ ບັດນັ້ນມາຄືໄດ້ອັນນັ້ນ ໄດ້ເອົາເສົາປູນ ເອົາເສົາປູນໃສ່ແລ້ວເນາະ ບັດຮອບໜ້າ. ນັ້ນລະ ປີໜ້າເຮົາຈະໄດ້ຍົກຂຶ້ນສູງ ຍົກຂຶ້ນສູງ ອັນນີ້ມັນຕ່ຳ. ນີ້ມັນຍັງຕ່ຳຢູ່ເນາະ. ລົດນີ້ ລົດເຂົ້າມາຍັງມາຕ່ຳ. ຍັງມາດາດຢູ່ຫັ້ນເດ້. ຍັງແຕກ ແບບວ່າ ຕ່ຳຢູ່ ເຂົາຕັ້ງເຫຼັກມາ. ຕັ້ງ ແມ່ນໆ. ແບບວ່າລົດ ແຈ້ງມາຢູ່ເນາະ. ແມ່ນ ແປງຫາຕອນຂ້ອຍອອກມາ. ຕອນຂ້ອຍອອກ ຢູ່ບ້ານ ເຢັນດີເນາະ. ເຢັນສະບາຍ. ບ່າວຄຳນ້ອຍທີ່ຫ່າງໆ ນີ້ ບ່າວຄຳຈັງ. ຈັງ ມີ 200,000 ຈັງ. ທາງນີ້ມັນດິນລັດນະ ທາງນີ້ດິນລັດ ດິນເຂົາມີແຕ່ ມີແຕ່ຟາກທາງມາພີ້ເນາະ. ລາວມາເບິ່ງ ຄັນຮອດຍາມລຸ່ມພຸ້ນ ຕັດຂຶ້ນໄປພຸ້ນ. ອອກໄປລຸ່ມ ຕັ້ງຕົວນີ້ໄປທາງເຮົາ. ຕົວນີ້ຂອງລັດເຂົາໄວ້ ຂອງລັດ. ໂອ້ ມື້ນີ້ຄືວ່າໄດ້ມາທ່ຽວສົມໃຈແລ້ວ ຄືພາບບັນຍາກາດເຢັນສະບາຍ ໄດ້ເລາະເບິດເລີຍເນາະ. ອະນາຄົດນີ້ ບາງເທື່ອປີໜ້າເຂົາຊິຈ້າງເຂົາເອົາກົກກ້ວຍອັນນ່າ ກ້ວຍນ້ຳບໍ ກ້ວຍ ກ້ວຍນັ້ນ ປູກຕາມຕົວນີ້ນະ. ປູກລຽບຕາມທາງນີ້ນະ. ເປັນລະ ເຮັດນະ ປີໜ້າ ແຜນການປີຕໍ່ໄປເນາະ. ອັນນີ້ ປີນີ້ມັນບໍ່ທັນ ຢາກອັດ ເຮັດບາດດຽວ ບໍ່ມີ ແບບວ່າມັນກາຍຍາມເຮົາປູກແລ້ວເດ້. ມັນບໍ່ດີແລ້ວ ແມ່ນ ກາຍຍາມແລ້ວ ກາຍຍາມຍາມນີ້ ເດືອນ ປູກກົກກ້ວຍນະ ປະມານເດືອນ 6 ເດືອນ 7 ເດ້. ເດືອນ 5 ຂຶ້ນໄປປູກໂລດ ເດືອນ 5 ເດືອນ 5 ອັນນີ້ມັນກາຍຍາມ ກາຍຍາມແລ້ວ. ນີ້ມັນຈົນຮອດເດືອນ 8 ເດືອນ 9 ເລີຍ ມັນບໍ່ໄດ້. ເດືອນ 5 ເຮົາປູກໂລດ. ເດືອນ 5 ຈ້າງເຂົາເອົາ ບອກເຂົາເອົາເບ້ຍກ້ວຍຈີນເດ້ ແລ້ວກໍກ້ວຍນ້ຳ ກ້ວຍໄຂ່ ກ້ວຍຍາວ ປະສົມກັນເລີຍນະ ປູກໄປເປັນ ເປັນໝາກມັນນີ້ຈະແຫ້ງ ງາມ ເນາະ. ປູກເພື່ອເຂົ້າຕົງເລື່ອງ ກິນກ້ວຍມັນ ໂອ້ເນາະ ກິນກ້ວຍມັນແຊບດີ. ຢູ່ປ່າເຂົາກໍກິນຢູ່ເນາະ. ແມ່ນຫຍັງ? ກຸອັນປີມັນນະ. ໂອ້ ກິນວ່າ ຢູ່ປ່າ ໂອ້ ເຂົາກິນ ເຂົາເອົາມາແກງກໍ ກໍເອົາມາລາມເນາະ. ສ່ວນຫຼາຍນີ້ ເຂົາ ໃສ່ບັ້ງບໍ່? ເຂົາໃສ່ບັ້ງ ແບບວ່າ ບັ້ງໃບເຫຍລາມ ເອົາບັ້ງໃບເຫຍລາມ. ແລ້ວກໍບໍ່ໃສ່ເກືອແປ້ງນົວມາຫຍັງເນາະ. ບໍ່ໃສ່ແຫຼະ ລາມແລ້ວກໍກິນເລີຍເນາະ. ບາງເທື່ອກໍກິນລ້າ ກິນລ້າ ແປ້ງນົວເຂົາໝົດ ເກືອເຂົາໝົດ ເຂົາກິນລ້າ. ລາມກິນລ້າ ຂອບໃຈທ່ານຜູ້ຊົມທີ່ເຄົາລົບທຸກທ່ານທີ່ໄດ້ຊົມຄລິບນີ້ແຕ່ຕົ້ນຈົນຈົບ. ຄລິບນີ້ຈົບພຽງເທົ່ານີ້. ພົບກັນໃນຄລິບຕໍ່ໄປ. ບາຍບາຍ.